ກ້ອນຄິດວ່າມີໂອກາດເປັນໄປໄດ້ບໍ່ເນາະ? ຕົ້ນທຶນ 2,500 ຫຼຽນ ເຮົາຈະເກັບເອົາກຳໄລເນາະ 500 ຫຼຽນເນາະ ຫາ 1,000 ຫຼຽນພາຍໃນໜຶ່ງຮອບ ຄິດວ່າມີໂອກາດເປັນໄປໄດ້ຢູ່ບໍ່? ແຕ່ວ່າຄວາມສ່ຽງສູງໄດ໋ເນາະ ເຮົາຕ້ອງເດີນໄມ້ໃຫຍ່ທຸກຄົນເນາະ ເວລາກະປະມານບໍ່ເກີນ 30 ນາທີເນາະ ເຮົາເຂົ້າມາເທຣດເນາະ ເຮົາເຂົ້າມາເທຣດນີ້ ແຕ່ວ່າເຮົາຢາກໄດ້ກຳໄລ 500 ຫາ 1,000 ຫຼຽນເນາະ ພາຍໃນຮອບດຽວນີ້ກະຄວາມສ່ຽງສູງເນາະທຸກຄົນເນາະ ເຮົາຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ຫັ້ນແຫຼະເນາະ ຖ້າວ່າຢາກໄດ້ກຳໄລຫຼາຍແບບນັ້ນທຸກຄົນເນາະ. ດຽວມາລອງເບິ່ງເນາະ ດຽວຂ້ອຍຈະເຮັດໃຫ້ເບິ່ງເນາະ ມື້ນີ້ເດີທຸກຄົນເດີ ດຽວເອົາກຳໄລຫຼາຍໆເນາະ ເອົາກຳໄລຫຼາຍໆລອງເບິ່ງເດີ. ແຕ່ວ່າເຮົາຕ້ອງໄປໄມ້ໃຫຍ່ເນາະ ກະຕົ້ນທຶນທຸກຄົນເນາະ ເຮົາກໍຍອມຮັບຄວາມສ່ຽງໄດ້ 100% ເນາະ ໄດ້ເສຍເຮົາກໍຍອມຮັບໄດ້ເນາະ 2,500 ຫຼຽນທຸກຄົນເນາະ ດຽວເບິ່ງນຳກັນເດີເນາະ ເອົາຈັກ 500 ຫຼຽນນີ້ເນາະທຸກຄົນເນາະ ໂອເຄ ຕອນນີ້ກາບງາມຢູ່ເນາະ ກໍຂຶ້ນຢູ່ກັບຕະຫຼາດພ້ອມທຸກຄົນເນາະ ແຕ່ວ່າມັນງາມມັນນິ່ງເນາະ ເປັນແທ່ງທຽນແບບນີ້ກໍໜ້າຈະວິເຄາະງ່າຍເນາະ. ສຳລັບການເດີນເງິນທຸກຄົນເນາະ ຂ້ອຍຈະໄປອໍເດີແລກເນາະ ອໍເດີແລກນີ້ໄປ 50 ຫຼຽນ ຖ້າວ່າເສຍຄູນເປັນ 100 100 ເນາະ ຖ້າວ່າເສຍອີກຄູນເປັນ 200 ເສຍອີກຄູນເປັນ 400 ເນາະ ເສຍອີກຄູນເປັນ 800 ທຸກຄົນເນາະ ຖ້າວ່າພາດຂະໜາດນັ້ນເນາະ ເຮົາກະໂອເຄ ຍອມຮັບເນາະ ພັກທຸກຄົນເນາະ. ໂອເຄທຸກຄົນເນາະ ມາອໍເດີແລກເດີເນາະ ອໍເດີແລກເນາະ ສຳລັບທີມງານທີ່ເຂົ້າມາກະຍອມຮັບຄວາມສ່ຽງໄດ້ເນາະ ຖ້າວ່າຢາກເທຣດຕາມເດີ. ໂອເຄ ອໍເດີນີ້ທຸກຄົນ ຂ້ອຍຊື້ຂຶ້ນໄປເດີ ອໍເດີນີ້ຂ້ອຍຕາມຊື້ຂຶ້ນໄປເນາະ ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ຕາມໄດ້ສ່ວນໄດ້ເດີເນາະ ວິເຄາະໄປນຳກັນເນາະ ບໍລິຫານທຶນຂອງຕົນເອງເນາະ ອັນນີ້ສຳຄັນເນາະ ໝັ້ນໃຈໃນຕົນເອງເດີ ຕາມໄດ້ສ່ວນໄດ້ເລີຍເນາະ. ໂອເຄ ອໍເດີນີ້ທຸກຄົນເນາະ ສາເຫດທີ່ວ່າກົດຊື້ຂຶ້ນໄປເນາະ ມາເບິ່ງນຳກັນວ່າມັນຈະສະຫຼັບຂຶ້ນໄປໃຫ້ເຮົາໄດ້ບໍ່ເນາະ ເພາະວ່າມັນລົງມາແດງເນາະ ແລ້ວກະຂຽວ ແລ້ວກະແດງເນາະ. ອໍເດີນີ້ມາເບິ່ງນຳກັນເນາະ ຕອນນີ້ກະນິ່ງຢູ່ເນາະ ໂອ້ ເອົາຂຶ້ນໄປລູກ ຂຶ້ນໄປແຮງໆ ຂຶ້ນໄປ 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 ອຶບ ອຶບ ອີກໜ້ອຍໜຶ່ງ ອຶບ ໂອ້ໂຫ ສະເໝີ ປາໂຕ ທຸກຄົນເນາະ ສະເໝີເຊີຍເນາະ. ບາດເຮົາອອກອໍເດີໄປລະ ຄ່ອນຂ້າງທີ່ຈະນິ່ງເລີຍກາບເນາະ ຄ່ອນຂ້າງທີ່ຈະນິ່ງເລີຍເດ້. ເຂົ້າມາສຶກສາເດີອາຈານ ໂອເຄ ເຂົ້າມາສຶກສາຖືວ່າເປັນການດີທຸກຄົນເນາະ ເບິ່ງຂ້ອຍເທຣດເນາະ ໄດ້ເສຍກໍເບິ່ງເອົາເນາະ. ໂອເຄ ປັບເງິນໄປໃໝ່ເນາະ. ໂອ້ ທຸກຄົນເນາະ ກາບນິ່ງເລີຍບາດນີ້ເນາະ. ໂອ້ ເປັນແບບນີ້ກໍເປັນເນາະ. ຍ້ອນຫຼັງມານີ້ງາມຢູ່ເດ້ ແຕ່ວ່າຕອນນີ້ນິ່ງເນາະ. ໂອເຄ ທຸກຄົນເນາະ ມາ ຄ່ອຍຕາມຊື້ອີກ ມາ ຕາມຊື້ ຕາມຊື້ຂຶ້ນໄປເນາະ. ຍາມມັນເປັນໄຊເວເນາະ ມັນເປັນສະຫຼັບເນາະ ຕາມເນັດໂວລຸ່ມໄປເນາະ ສຳລັບອໍເດີນີ້ທຸກຄົນເນາະ. ຖາມວ່າມັນເປັນໄຊເວເນາະ ເຫັນບໍ່? ຍ້ອນຫຼັງມັນຈະເປັນແທ່ງທຽນສະຫຼັບເນາະ ຂຽວແດງເນາະ. ຊ່ວງນີ້ອາດຈະເປັນໄຊເວກໍເປັນໄປໄດ້ທຸກຄົນເນາະ. ຂ້ອຍກໍເລີຍຕັດສິນໃຈທີ່ຈະຕາມຂາຍລົງມາທຸກຄົນເນາະ. ໂອເຄ ມາ ເອົາກຳໄລເບົາໆຈັກ 500 ຫຼຽນລອງເບິ່ງເນາະ ຮອບນີ້ ມາເບິ່ງວ່າເຮັດໄດ້ບໍ່ເນາະ. ໂອເຄ ອໍ ຂຶ້ນໄປສູງຫຼາຍທຸກຄົນເນາະ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ ອໍເດີນີ້. ລຽບຮ້ອຍທຸກຄົນເນາະ ວິນໄປ ວິນໄປ. ໂອເຄເນາະ ສຳລັບທີມງານທີ່ເຂົ້າມາທຸກຄົນເນາະ ກໍເຂົ້າມາສຶກສາໄດ້ເນາະ. ບໍ່ໄດ້ໝາຍຄວາມວ່າ ຂ້ອຍເປີດມີດຕິ້ງນີ້ ໂອ້ ພາທຸກຄົນຫາເງິນ ພາທຸກຄົນທີ່ວ່າສ້າງກຳໄລເນາະ. ໄດ້ເສຍກໍມີທຸກຄົນເນາະ. ບໍ່ແມ່ນເນາະ ຂ້ອຍຂຶ້ນມາເທຣດສົດໆເນາະ ໃສ່ແບ່ງປັນເທັກນິກໃຫ້ທຸກຄົນເບິ່ງເນາະ. ຕາມໄດ້ສ່ວນໄດ້ເລີຍເນາະ ຢາກເທຣດຕາມກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ໂອເຄ ປັບເງິນ ອໍເດີນີ້ທຸກຄົນເນາະ ມາຄ່ອຍຕາມຊື້ເດີ ຕາມຊື້ເດີ ຕາມເນັດໂວລຸ່ມໄປເນາະ. ສຳລັບອໍເດີນີ້ເນາະ ຕາມເນັດໂວລຸ່ມໄປເນາະ ເນັດໂວລຸ່ມນີ້ຊີ້ລົງມາເນາະ ຂ້ອຍເລີຍຕາມຊື້ເນາະ. ແຕ່ເຮົາສັງເກດເບິ່ງແທ່ງທຽນນີ້ຂຶ້ນມາສູງເດ້ເນາະ. ມີໂອກາດສະຫຼັບກໍເປັນໄປໄດ້ທຸກຄົນເນາະ. ໂອ້ ແຕ່ ໂອ້ ແທ່ງທຽນນີ້ເປັນຂຽວເນາະ. ມາລຸ້ນມານຳກັນເນາະ ມາລຸ້ນມານຳກັນເນາະ. ອໍເດີນີ້ກ້ຳເກິ່ງຢູ່ເນາະ ວ່າມັນຈະສະຫຼັບລົງມາ ຫຼືວ່າມັນຈະເປັນໄປຕາມເນັດໂວລຸ່ມເນາະ. ໂອ້ ໜ້າຈະສະຫຼັບລົງມາທຸກຄົນເນາະ. ໂອ້ ໂອເຄ ອໍເດີນີ້ ໂອເຄ ຂຶ້ນບໍ່ໄດ້ທຸກຄົນເນາະ ຂຶ້ນບໍ່ໄດ້ເນາະ ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ ອໍເດີນີ້. ໂອເຄ ສະແດງວ່າສ່ວນນີ້ມັນອາດຈະເປັນແທ່ງທຽນສະຫຼັບທຸກຄົນເນາະ. ເທຣດສວນສີແທ່ງທຽນກໍໜ້າຈະມີໂອກາດຢູ່ເນາະ. ໂອເຄ ມາ ອໍເດີນີ້ປັບເງິນເນາະ ປັບເງິນ ຂຽນແລ້ວກໍຄູນເງິນໄປ. ໂອເຄ ທຸກຄົນເນາະ ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແທ່ງທຽນສະຫຼັບເດີເນາະ ດຽວຂ້ອຍຈະຕາມແທ່ງທຽນສະຫຼັບໄປເດີທຸກຄົນເດີເນາະ. ອໍເດີນີ້ຕາມຂາຍເລີຍເນາະ ຕາມເຊວເລີຍເນາະ. ເບິ່ງຂ້ອຍເທຣດກໍໄດ້ທຸກຄົນເນາະ ບໍ່ຈຳເປັນຕ້ອງທີ່ວ່າເຂົ້າມາຮ່ວມມີດຕິ້ງລະຕ້ອງເທຣດຕາມແຕ່ຢ່າງໃດເນາະ. ບໍ່ ເຂົ້າມາສຶກສາໄດ້ເນາະ ເອົາເງິນເດໂມມາຝຶກເທຣດນຳກັນໄດ້ເນາະ. ໂອ້ ອໍເດີນີ້ທຸກຄົນເນາະ ຂຶ້ນສູງຂະໜາດເນາະ. ໂອ້ ຈັ່ງໃດເນາະ ມັນຈະລົງມາໃຫ້ເຮົາໄດ້ບໍ່? ສະຫຼັບກ່ອນລູກ ລົງມາ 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 ຕາມເນັດໂວລຸ່ມໄປ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ລົງມາໄດ້. ອໍເດີນີ້ເຊື່ອໝັ້ນວ່າຈະລົງມາໄດ້ເນາະ. ໂອເຄ ເຊື່ອໝັ້ນ ເຊື່ອໝັ້ນ ເຮີ້ຍ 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 ເອົາມາແດງລູກ ຂຶ້ນໄປອີກແລ້ວ. ໂອ້ ສະເໝີທຸກຄົນເນາະ ກາບບໍ່ຄ່ອຍງາມເວີຍ. ໂອເຄ ບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ ບໍ່ຊີຣຽສເນາະ ເຮົາກະໄປຕໍ່ເນາະ ໄປຕໍ່ ເຮົາກະໄປຕໍ່ທຸກຄົນເນາະ. ສະແດງວ່າຊ່ວງນີ້ທຸກຄົນເນາະ ໂອ້ ເປັນແທ່ງທຽນໃຫຍ່ຢູ່ເນາະ ແຕ່ວ່າລົງມາສະເໝີເສີຍເນາະ ງຶດເລີຍເນາະ ອໍເດີນີ້. ໂອເຄ ມາຕາມເທັກນິກໄປຄືເກົ່າເນາະ ຂ້ອຍຈະຕາມເທັກນິກໄປຄືເກົ່າເດີທຸກຄົນເດີເນາະ. ມາເບິ່ງວ່າມັນຈະພາດຈັກໄມ້ເນາະ. ໂອເຄ ອໍເດີນີ້ທຸກຄົນ ຂ້ອຍຕາມຊື້ເດີເນາະ ເນັດວອລຸ່ມຊີ້ລົງມາເນາະທຸກຄົນເນາະ. ອໍເດີນີ້ຖ້າວ່າມັນສະຫຼັບໃຫ້ເຮົາໄດ້ນີ້ ຈັ່ງໃດມັນກໍຕ້ອງຂຶ້ນຂຽວເນາະ. ມາລຸ້ນມານຳກັນເນາະ ເພາະວ່າໂຊນນີ້ກະຂຽວແດງ ຂຽວແດງຢູ່ເນາະ ສະຫຼັບກັນໄປທຸກຄົນເນາະ. ອໍເດີນີ້ວ່າຈັ່ງໃດ? ໂອ້ຍ ມັນຄືລົງມາແດງວະ ອໍເດີນີ້. ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ ມາລຸ້ນມານຳກັນທຸກຄົນເນາະ ວ່າມັນຈະສະຫຼັບຂຶ້ນຂຽວງາມໃຫ້ເຮົາໄດ້ບໍ່? ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງເນາະ. ໂອ້ ປ້າ ທຸກຄົນເນາະ ລົງມາແດງເສີຍເນາະ. ໂອເຄ ພາດໄປ ອໍເດີນີ້ ສະແດງວ່າກາບຊ່ວງນີ້ທຸກຄົນເນາະ ບໍ່ເຂົ້າກັບເນັດວອລຸ່ມເນາະທຸກຄົນເນາະ. ໂອ້ ໂອເຄເນາະ ມັນບໍ່ເປັນແທ່ງທຽນສະຫຼັບທຸກຄົນເນາະ. ໂອເຄ ເອົາເນັດວອລຸ່ມອອກໄປເນາະ ເອົາເນັດວອລຸ່ມອອກໄປ. ໂອເຄ ປັບເງິນເນາະ ມາ ເງິນໄປ. ໂອເຄ ມາທຸກຄົນເນາະ ອໍເດີນີ້ລົງມາສາມແທ່ງທຽນແດງເນາະ. ເບິ່ງເດີຕອນທ້າຍ ຖ້າວ່າມັນນິ່ງເນາະ ເຮົາຈະກົດຊື້ເດີ ຖ້າວ່າມັນຍັງເຄື່ອນທີ່ລົງມາຈະຕາມຂາຍ. ໂອເຄ ຊື້ເດີ ອໍເດີນີ້ ຊື້ເດີທຸກຄົນເດີ ຊື້ ຊື້. ເຂົາເອີ້ນປະມານ 3 ມາ 4 ວິເນາະ ອໍເດີນີ້. ມາເບິ່ງນຳກັນທຸກຄົນເນາະ ສາມແທ່ງທຽນແດງເນາະ ວ່າມັນຈະພັກໂຕຂຽວບໍ່ເນາະ. ປາດໂຕ ລົງມາແດງງາມແທ້. ເອົາ ຂຶ້ນໄປລູກ ຂຶ້ນໄປ. ລົງແຮງກໍຂຶ້ນແຮງໄດ້ຄືກັນທຸກຄົນເນາະ ລົງແຮງກໍຂຶ້ນແຮງໄດ້ຄືກັນເນາະ. ສັງເກດເບິ່ງແທ່ງທຽນທຸກຄົນເນາະ ສັງເກດເບິ່ງແທ່ງທຽນເນາະ. ເອົາແບບກຣາຟສົດໆເລີຍ ສັງເກດເບິ່ງການເຄື່ອນທີ່ເນາະ ອາລົມຂອງແທ່ງທຽນທຸກຄົນເນາະ. ເຂົາເອີ້ນວ່າຈິດຕະວິທະຍາເນາະ ຈິດຕະວິທະຍາຂອງກຣາຟເນາະ. ໂອເຄ ໂອເຄ ວິນໄປ ວິນໄປ ວິນໄປ. ໄປຕໍ່ທຸກຄົນ ໄປຕໍ່ ຈົນກວ່າຈະໄດ້ຕາມເປົ້າເນາະ ຈົນກວ່າຈະໄດ້ຕາມເປົ້າແລ້ວກໍພັກ. ຕອນນີ້ຍັງບໍ່ທັນໄດ້ຕາມເປົ້າເທື່ອ ເຮົາກໍໄປຕໍ່ເນາະ. ໂອເຄ ປັບເງິນເນາະ 50 ຫຼຽນເນາະ. ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ ຖ້າວ່າອໍເດີນີ້ເນາະ ສັງເກດເບິ່ງຕອນທ້າຍເດີເນາະ ສັງເກດເບິ່ງຕອນທ້າຍ. ຂ້ອຍຈະເອີ້ນຊ້າແດ່ເດີທຸກຄົນເດີເນາະ ເພາະວ່າຫຍັງເນາະ ຖ້າວ່າເອີ້ນໄວນີ້ອາດຈະມີການປ່ຽນແປງ. ໂອເຄທຸກຄົນ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍກ່ອນ ຂາຍກ່ອນ 1000 ຂາຍກ່ອນ 1000. ເພາະວ່າຫຍັງທຸກຄົນເນາະ ຂ້ອຍສັງເກດເບິ່ງໂຊນນີ້ເຫັນບໍ່? ໂອ້ ບໍ່ວ່າຕິ ຄິດວ່າມັນຈະກັບລົງມາຫຼາຍແດງຄືໂຕນີ້ທຸກຄົນເຫັນບໍ່? ຂຶ້ນໄປຂຽວສູງໆເນາະ ແລ້ວກະມັນກັບລົງມາເນາະ ແດງຮອດສາມໄມ້ເນາະ. ແຕ່ວ່າ ໂອ້ ແຕ່ວ່າຊູມເບິ່ງນີ້ ໂອ້ ມັນຈະເປັນແທ່ງທຽນສະຫຼັບຢູ່ໃດ໋ທຸກຄົນເນາະ ອາດຈະສະຫຼັບຂຶ້ນໄປເນາະ. ໂອ້ ເສັ້ນສີສົ້ມຕັດຂຶ້ນເນາະ. ຄິດວ່າຊິລົງມາສອງແດງ ສາມແດງກໍເປັນໄປໄດ້ເນາະ ແຕ່ວ່າຂຶ້ນຂຽວທຸກຄົນເນາະ. ໂອເຄ ຜິດພາດໄປ ອໍເດີນີ້ບໍ່ເປັນຫຍັງເນາະ. ໂອເຄ ສະແດງວ່າມັນຍັງເປັນແທ່ງທຽນສະຫຼັບຢູ່ເນາະ ບໍ່ອອກຕາມສີມາເນາະ. ໂອເຄ ມາ ປັບເງິນໄປຕໍ່ເນາະ ປັບເງິນໄປຕໍ່ ພາດໄມ້ໜຶ່ງສອງໄມ້ເນາະ ເຮົາເດີນເງິນເປັນລະບຽບກະພໍມີກຳໄລທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນ ອໍເດີນີ້ ໂອເຄເນາະ ຖ້າວ່າມັນນິ່ງແບບນີ້ເດີ ມາ ຂ້ອຍຈະຕາມຊື້ອີກເດີ ຕາມຊື້ເລີຍ ຕາມຊື້ເລີຍ ຕາມຊື້ຂຶ້ນໄປເນາະ ອໍເດີນີ້. ມາເບິ່ງນຳກັນທຸກຄົນເນາະ ວ່າມັນຈະສະຫຼັບເປັນເທຣນຂາຂຶ້ນໃຫ້ເຮົາໄດ້ບໍ່ເນາະ. ເມື່ອກີ້ນີ້ເຮົາຕາມຂາຍເນາະ ເຮົາຕາມຂາຍ ແຕ່ວ່າມັນສະຫຼັບຂຶ້ນໄປເນາະ. ອໍເດີນີ້ເປັນແດງເນາະ ກໍເລີຍຕາມຊື້ເລີຍເນາະ. ສັງເກດເບິ່ງທຸກຄົນ ເສັ້ນສີສົ້ມໂຕນີ້ຕັດກັນຂຶ້ນໄປເນາະ ມາເບິ່ງວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ ວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ຂຶ້ນໄປງາມໆລູກ ໂອ້ຍ ລົງມາງາມແທ້. ໂອ້ ທຸກຄົນເນາະ ບໍ່ສະຫຼັບເນາະ ຂຶ້ນໄປລູກ ຂຶ້ນໄປ. ໂອ້ ບໍ່ໄດ້ທຸກຄົນເນາະ. ໂອ້ ຈັບຈຸດຍາກອີ່ຫຼີເນາະ ກາບເປັນລັກສະນະແບບນີ້ເນາະ. ໂອເຄ ບໍ່ເປັນຫຍັງ ພາດໄປເນາະ ໄມ້ທີສອງ ບໍ່ເປັນຫຍັງ ເຮົາກໍຄູນເງິນໄປເນາະ. ການເດີນເງິນສຳຄັນເນາະ ການເດີນເງິນສຳຄັນທຸກຄົນເນາະ. ໂອເຄ ມາ ອໍເດີນີ້ ຖ້າວ່າອໍເດີນີ້ລົງມາສາມແດງຄືເກົ່າເດີທຸກຄົນເດີເນາະ ຖ້າວ່າບໍ່ມີຫຍັງປ່ຽນແປງນີ້ເນາະ ມາ ຂ້ອຍກະຈະຕາມຊື້ເລີຍທຸກຄົນເນາະ. ທີມງານທີ່ເຂົ້າມາຕາມຫຼັງນີ້ ເຫັນວ່າເປັນຫຍັງຂ້ອຍຄືໄປໄມ້ໃຫຍ່ທຸກຄົນເນາະ. ມື້ນີ້ນີ້ຖືວ່າເປັນການຊາເລນເລີຍເນາະ ເພາະວ່າຫຍັງເນາະ ຂ້ອຍຈະເອົາກຳໄລຫຼາຍທຸກຄົນເນາະ. ເອົາເປັນແບບຢ່າງໃຫ້ທຸກຄົນເບິ່ງເນາະ. ມື້ນີ້ນີ້ມີຕົ້ນທຶນຢູ່ 2000 ປາຍທຸກຄົນເນາະ ຢາກເກັບກຳໄລໃຫ້ໄດ້ 500 ຫຼຽນໃນຮອບດຽວເນາະ. ເຮັດໄດ້ບໍ່ເນາະ ດຽວມາເບິ່ງນຳກັນເນາະ. ເຮົາຕ້ອງຄູນເງິນໄປຫຼາຍເນາະທຸກຄົນເນາະ. ເອົາ ລົງມາຕາມສີແບບງາມໆເລີຍບາດນີ້ເນາະ. ໂອ້ ອ້ ສາມແດງກໍບໍ່ຂຶ້ນໄປຕິ. ໂອ້ ບໍ່ພັກໂຕເລີຍທຸກຄົນເນາະ. ໂອ້ ຂຶ້ນບໍ່ໄດ້ທຸກຄົນເນາະ ອໍເດີນີ້ ລົງມາສີ່ແດງແບບງາມໆເລີຍ. ໂອ້ ກາບ BNB ນີ້ກໍແຕກຕ່າງຈາກກາບອື່ນຢູ່ໃດ໋ທຸກຄົນເນາະ. ໃຊ້ເຕັກນິກທີ່ເຄີຍເທຣດໄດ້ຜົນຢູ່ໃນກາບອື່ນເນາະ ມາເທຣດກາບ BNB ກໍບໍ່ເຂົ້າປານໃດເນາະ. ຄືວ່າທຸກຄົນເນາະ ແຕ່ລະກາບມັນກໍແຕກຕ່າງກັນໄປເນາະ. ໂອເຄ ປັບເງິນເນາະ ອໍເດີນີ້ 400. ໂອເຄທຸກຄົນເນາະ ມາ ອໍເດີນີ້ຕາມຊື້ອີກເດີ ຕາມຊື້ອີກ ຕາມຊື້ຂຶ້ນໄປເນາະ ຕາມຊື້ຂຶ້ນໄປ. ເພາະວ່າຫຍັງ ຊ່ວງນີ້ເນາະ ມັນບໍ່ເປັນແທ່ງທຽນສະຫຼັບເດ້ເນາະທຸກຄົນເນາະ ມັນບໍ່ເປັນແທ່ງທຽນສະຫຼັບເນາະ ມັນອອກຕາມສີເດ້. ຕົວນີ້ ນີ້ເປັນແດງເນາະ ເປັນແດງ ຕົວນີ້ລົງມາແດງເນາະ ເຫັນບໍ່? ຕົວນີ້ເປັນແດງ ລົງມາແດງເນາະ ມັນຈະສະຫຼັບແລ້ວເນາະ. ຕົວນີ້ເປັນຂຽວເນາະ ຕາມຊື້ເລີຍທຸກຄົນເນາະ. ແນວໂນ້ມຂາຂຶ້ນແບບນີ້ທຸກຄົນເນາະ ມັນຕ້ອງມີຂຽວມາຈັກໄມ້ລະນະເນາະ ເຊື່ອໝັ້ນຢູ່ວ່າມັນຕ້ອງມີຂຽວມາຈັກໄມ້ເນາະ. ໂອເຄ ສັງເກດເບິ່ງເສັ້ນສີສົ້ມຕົວນີ້ແຫຼະທຸກຄົນເນາະ ຖ້າວ່າເສັ້ນມັນຕັດຂຶ້ນ ໂອເຄ ຕາມຊື້ເລີຍ ພາດກໍບໍ່ເປັນຫຍັງເນາະ ພາດກໍບໍ່ເປັນຫຍັງ. ໂອເຄ ເຮົາກໍຄູນເງິນໄປ ກໍມີກຳໄລເນາະ. ໂອເຄ ປັບເງິນໄປຕໍ່ 50 ຫຼຽນເນາະ. ໂອເຄ ຕັ້ງເປົ້າກຳໄລ 500 ເນາະ ເບິ່ງວ່າຈະໄດ້ຕາມເປົ້າບໍ່ເນາະ. ກຳໄລ 500 ກໍບໍ່ໄດ້ໝາຍຄວາມວ່າຈະໄປໄມ້ລະ 500 ບາດດຽວບໍ່ເນາະ ໄປໄມ້ລະ 50 ທຸກຄົນເນາະ ຄູນຂຶ້ນໄປເດີ 50 100 200 ແລ້ວກໍ 400 ເນາະ. ອໍເດີນີ້ທຸກຄົນເນາະ ມາ ຕາມຊື້ເດີ ຕາມຊື້ຂຶ້ນໄປອີກ. ອໍເດີນີ້ກໍຍັງຈົ່ງໄຊໄວ້ຍາວເດີ. ມາເບິ່ງນຳກັນເນາະ ສາເຫດທີ່ວ່າຕາມຊື້ທຸກຄົນເນາະ ມັນລົງມາແດງສີ່ໄມ້ເນາະ ມາເບິ່ງວ່າມັນຈະຂຶ້ນຂຽວສີ່ໄມ້ໄດ້ບໍ່ເນາະ ຫຼືວ່າມັນຈະເປັນສາມຂຽວລະແດງໜຶ່ງເນາະ. ໂອ້ ຈັ່ງໃດລູກ ໂອ້ຍ ລົງມາເສີຍທຸກຄົນເນາະ. ຢ້ານແມ່ນຢູ່ເດີທຸກຄົນເດີເນາະ ອາດຈະເປັນສາມຂຽວລົງມາພັກໂຕແດງເນາະ. ໂອ້ຍ ຂຶ້ນໄປສີ່ຂຽວກໍບໍ່ໄດ້ເນາະ. ຈັ່ງໃດ ຈັ່ງໃດ ຂຶ້ນໄດ້ບໍ່? ໂອ້ໂຫ ທຸກຄົນເນາະ ໂອ້ ແມ່ນຕາມເຕັກນິກຂອງເຮົາເນາະ. ໂອ້ຍ ສາມຂຽວແດງໜຶ່ງທຸກຄົນເນາະ ສາມຂຽວແດງໜຶ່ງເນາະ. ໂອ້ ໂອເຄ ໂອ້ ແຈບເລີຍຈານເອີຍ. ອ້າວ ແຈບແລ້ວວະ ບໍ່ວ່າຕິ ແຈບໄວ້ແທ້ ຂ້າກໍພາດເນາະ ເທຣດຕາມທຸກໄມ້ວະ. ປັບເງິນ ປັບເງິນ. ໂອ້ ພາດໄມ້ ຫຼາຍໄມ້ເກີນ. ອ້າວ ທຸກຄົນເນາະ ດຽວເອົາເບິ່ງກ່ອນເນາະ ສຳລັບອໍເດີນີ້. ໂອເຄ ທຸກຄົນເນາະ ອໍເດີນີ້ຂ້ອຍຂາຍເດີ ຂ້ອຍຕາມຂາຍ. ຄືໃນກໍລະນີທີ່ທຸກຄົນຢາກເທຣດຕາມຂ້ອຍທຸກຄົນເນາະ ທຸກຄົນຕ້ອງເບິ່ງງົບຕົວເອງພ້ອມໄດ໋ເນາະ ວ່າຄູນໄດ້ຈັກໄມ້ເນາະ ແລະ ຂ້ອຍຄູນໄດ້ຈັກໄມ້ເນາະ. ເຮົາຕ້ອງເບິ່ງໃນຈຸດນີ້ເນາະ ແລ້ວກໍການເດີນເງິນເນາະ ການບໍລິຫານນີ້ເປັນແບບໃດ. ເຖິງແມ່ນວ່າທຸກຄົນມີງົບໜ້ອຍເນາະ ຈະມາເດີນຕາມແລ້ວຄູນຕາມເນາະ ທຸກຄົນອາດຈະຄູນໄດ້ສອງສາມໄມ້ເນາະ ແຕ່ວ່າຂ້ອຍຄູນໄດ້ຮອດຫ້າຫົກໄມ້ເນາະ. ນີ້ແຫຼະເປັນສິ່ງສຳຄັນເນາະ ທຸກຄົນຕ້ອງວິເຄາະໄປນຳກັນເນາະ. ໄມ້ໃດວິເຄາະຕົງ ເຮົາກໍອອກຕາມ, ໄມ້ໃດວິເຄາະບໍ່ຕົງ ເຮົາກໍບໍ່ອອກເນາະ ຫຼືວ່າສວນກໍໄດ້ທຸກຄົນເນາະ. ອັນນີ້ເປັນສິ່ງສຳຄັນເນາະ ທີມງານທີ່ວ່າເຂົ້າມາຮ່ວມມີດຕິ້ງ ແລະ ຊິເທຣດຕາມທຸກຄົນເນາະ ຕາມໄດ້ສວນໄດ້ເລີຍເນາະ ຄືທີ່ຂ້ອຍເວົ້າເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ວິເຄາະໄປນຳກັນເນາະ. ເວລາເຮົາເສຍ ເຮົາຈັ່ງບໍ່ໂທດໃຜເດ້ ແມ່ນບໍ່? ໂອເຄ ປັບເງິນໄປຕໍ່ເດີ ປັບເງິນໄປຕໍ່ເນາະ. ສຳລັບຂ້ອຍ ເບິ່ງເອົາເປັນກໍລະນີສຶກສາກໍໄດ້ທຸກຄົນເນາະ. ເຖິງແມ່ນວ່າອັດຕາການຊະນະຂອງຂ້ອຍຈະໜ້ອຍ ແຕ່ຂ້ອຍເດີນເງິນເປັນທຸກຄົນເນາະ ເຫັນກຳໄລເນາະ. ອໍເດີນີ້ເນາະ ຂາຍອີກບາດໜຶ່ງ ມາ ຂາຍ ຂາຍເດີ ອໍເດີນີ້ຂາຍ. ສັງເກດເບິ່ງເສັ້ນສີສົ້ມທຸກຄົນເນາະ ມັນເລີ່ມທີ່ຈະໂກ່ງລົງມາແລ້ວເນາະ ເລີ່ມທີ່ຈະໂກ່ງລົງມາຫາເສັ້ນສີຟ້າຕົວນີ້ແລ້ວເນາະ ສະແດງວ່າ ໂອ້ ມັນເລີ່ມທີ່ຈະປັບໂຕເນາະ. ໂອ້ ອໍເດີນີ້ລົງມາຍາວງາມໆເລີຍເນາະ ໝັ້ນໃຈທຸກຄົນເນາະ ເກີນ 100 ເລີຍແຫຼະ. ອໍເດີນີ້ໝັ້ນໃຈເກີນ 100 ລະ ລົງມາຍາວເທົ່ານີ້ເນາະ 1000% ເລີຍແຫຼະເນາະ. ມາ ດຽວມາເບິ່ງນຳກັນເນາະ ເຮົາກໍເດີນເງິນໄປຕາມລະບຽບ ໄມ້ລະ 50 ຫຼຽນທຸກຄົນເນາະ ມີ ໄປໄມ້ລະ 50 ຫຼຽນ. ທຸກຄົນເບິ່ງຕົ້ນທຶນຂອງຂ້ອຍພ້ອມເນາະ ຕົ້ນທຶນຂ້ອຍມີ 2000 ປາຍເນາະ ເອົາຕົ້ນທຶນມາ 2500 ທຸກຄົນເນາະ ເອົາຕົ້ນທຶນມາ 2500 ຢາກໄດ້ກຳໄລ 500 ຫຼຽນເນາະ. ກໍຖືວ່າຫຼາຍໄດ໋ເນາະ ເຮົາກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເລີຍແຫຼະເນາະ ເພາະວ່າຢາກໄດ້ກຳໄລຫຼາຍກວ່ານີ້ເນາະ. ໂອເຄ ມາ ປັບເງິນໄປຕໍ່ ໄມ້ລະ 50 ຫຼຽນເນາະ. ໂອເຄ ດຽວມາເບິ່ງນຳກັນອໍເດີນີ້ເນາະ ດຽວມາເບິ່ງນຳກັນອໍເດີນີ້ ຍັງລົງມາບໍ່ຈຳເນາະ. ໂອເຄທຸກຄົນເນາະ ຂາຍອີກບາດໜຶ່ງ. ໂອ້ ອໍເດີນີ້ຄ່ອນຂ້າງທີ່ຈະສ່ຽງເນາະ ເພາະວ່າຍ້ອນຫຼັງເນາະ ຍ້ອນຫຼັງນີ້ມາຮອດຈຸດນີ້ແລ້ວກະກັບໂຕຂຶ້ນໄປເນາະ ແຕ່ວ່າຂ້ອຍຕີໃສ່ຖານທີ່ເປັນແນວຮັບໂຕນີ້ເດີທຸກຄົນເດີເນາະ ໂຕຢູ່ລຸ່ມນີ້ເນາະ ໂຕຢູ່ລຸ່ມນີ້ ຖ້າວ່າມັນຍັງລົງມາບໍ່ຮອດເນາະ ຂ້ອຍຈະຕາມຂາຍເນາະ. ດຽວມາເບິ່ງນຳກັນວ່າມັນຈະລົງມາຮອດບໍ່ເນາະ. ໂອ້ຍ ອໍເດີນີ້ ໂອ້ ທຸກຄົນເນາະ ມັນລົງມາຍາວໂພດທຸກຄົນເນາະ ໂອ້ ເສຍດາຍ. ສະແດງວ່າລົງມາບໍ່ຮອດທຸກຄົນເນາະ ລົງມາຈຳຕົວນີ້ ລົງມາຈຳຕົວນີ້ລະຂຶ້ນໄປຕໍ່ເນາະ. ໂອເຄ ປະມານນີ້ເນາະ. ໂອເຄ ໂອເຄທຸກຄົນເນາະ ມາ ບໍ່ເປັນຫຍັງເນາະ ປັບເງິນເນາະ ເຮົາກະເດີນເງິນເປັນລະບຽບເນາະ. ຖ້າວ່າວິນ ເຮົາກະກັບມາເດີນສະເໝີເນາະ ຖ້າວ່າເສຍ ເຮົາກະຄູນເງິນຂຶ້ນໄປ. ບາງຄົນນີ້ເທຣດວິນວິນເນາະ ຄູນຂຶ້ນໄປເລື້ອຍໆເນາະ ບັດເສຍ ເສຍບາດດຽວກະຫາຍແວັບໄປເບິດເລີຍທຸກຄົນເນາະ. ອັນນີ້ກະສຳຄັນເນາະ. ໂອເຄ ມາ ອໍເດີນີ້ທຸກຄົນ ຄ່ອຍຂາຍອີກ ມາຂາຍອີກ ຕາມຂາຍອີກເດີ ອໍເດີນີ້ຕາມຂາຍລົງມາ. ເພາະວ່າມັນກະຂຶ້ນມາໃກ້ເສັ້ນຕົວນີ້ເນາະທຸກຄົນເນາະ. ເອົ້າ ໂອ້ ດີດຂຶ້ນແຮງແທ້ ຕົກໃຈເບິດ. ໂອ້ ຖ້າວ່າມັນຂຶ້ນມາໃກ້ເສັ້ນຕົວນີ້ທຸກຄົນເນາະ ເສັ້ນສີສົ້ມຕັດເສັ້ນສີຟ້າລົງມາເດີເນາະ ຕາມທີ່ຂ້ອຍໄດ້ແນະນຳໄປເນາະ ມັນຈະເປັນເທຣນຂາລົງເນາະ ມັນຈະລົງມາແດງ. ແຕ່ວ່າມັນລົງມາຍາວໂພດເນາະ ແລະ ແທ່ງທີນຂຽວຕົວນີ້ມັນກະຂຶ້ນໄປຍັງບໍ່ຈຳທຸກຄົນເນາະ. ໂອ້ ຄິດວ່າມັນຈະສະຫຼັບລົງມາເປັນຄູ່ໄດ້ເນາະ. ໂອ້ ອໍເດີນີ້ ໂອເຄ ບໍ່ໄດ້ທຸກຄົນເນາະ ບໍ່ໄດ້ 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 ແນ່ນອນທຸກຄົນເນາະ. ສ່ວນຫຼາຍແລ້ວ BNB ນີ້ຂ້ອຍກະບໍ່ໄດ້ສູ່ເທຣດໃດເນາະ ແຕ່ວ່າມື້ນີ້ນີ້ BNB ງາມເນາະ ຂ້ອຍກະເລີຍຕັດສິນໃຈມາເທຣດເນາະ. ເວລາທີ່ເຮົາເອົາເທັກນິກເນາະ ອາດຈະເທຣດກາບຂອງບິດຄອຍ ກາບຂອງອີເທີຣຽມເນາະ ມານຳໃຊ້ມັນກະບໍ່ຄືກັນທຸກຄົນເນາະ ກາບມັນແຕກຕ່າງກັນເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນອໍເດີນີ້. ໂອເຄທຸກຄົນເນາະ ອໍເດີນີ້ເດີ ອໍເດີນີ້ຂາຍອີກເດີ ຂ້ອຍຈະຕາມຂາຍເລີຍ. ແນວໂນ້ມຂາລົງເນາະ ເຊື່ອໝັ້ນເນາະ ມັນຕ້ອງມີແດງມາຈັກໄມ້ທຸກຄົນເນາະ ຂ້ອຍເຊື່ອໝັ້ນເລີຍເນາະ. ຕາມຂາຍ ຕ້ອງຕາມໃຫ້ສຸດທຸກຄົນເນາະ ຢ່າລັງເລເນາະ ລັງເລນີ້ມີໂອກາດທີ່ຈະເຮັດໃຫ້ເສຍເງິນເນາະ. ໄປ ເຮົາຕ້ອງໄປໃຫ້ສຸດເນາະ ໃຈຕ້ອງໄດ້ທຸກຄົນເນາະ ໃຈຕ້ອງໄດ້ ອັນນີ້ເປັນສິ່ງສຳຄັນເນາະ. ໂອເຄ ມາລຸ້ນເບິ່ງນຳກັນເນາະ ລົງມາງາມໆເລີຍແຫຼະເນາະ ອໍເດີນີ້ ມັນອາດຈະຂຶ້ນໄປຂຽວທຸກຄົນເນາະ ເຫັນບໍ່ ກ່ອນໜ້າຫັ້ນເນາະ ມັນອອກຂຽວສອງໄມ້ເນາະ ແຕ່ວ່າໃນກໍລະນີແບບນີ້ເນາະ ມັນຂຶ້ນໄປໃກ້ເສັ້ນຕົວນັ້ນເນາະ. ໂອ້ ວ່າຕິ ປໍ ອໍເດີນີ້ ໂອ້ໂຫ ທຸກຄົນເນາະ ຂຶ້ນໄປໄດ້ເສີຍ. ປໍ ໂຕ ບໍ່ຢາກເຊື່ອເລີຍເວີຍ ອໍເດີນີ້. ໂອ້ໂຫ ທຸກຄົນເນາະ ເຫັນບໍ່ ສັງເກດເບິ່ງເລີຍເນາະ. ໂອ້ໂຫ ແດງລົງມາ 8 ແມັດ ມັນຂຶ້ນຂຽວໄດ້ເສີຍເນາະ ງຶດເລີຍ ອໍເດີນີ້. ບໍ່ເປັນຫຍັງ ຄູນເງິນໄປທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນ ຄ່ອຍຕາມຂາຍອີກ ມາ. ໂອ້ ຖ້າວ່າລົງມາແດງຈັ່ງຊີ້ເນາະ ຍາວແບບນີ້ຂຶ້ນໄດ້ນີ້ ປ້າ ກໍຍອມຄືກັນທຸກຄົນເນາະ ອັນຕະລາຍ ອັນຕະລາຍເນາະ. ແຕ່ກໍຄືເວົ້າທຸກຄົນເນາະ ໃນເມື່ອໄດ້ເທຣດແລ້ວກໍໄດ້ເສຍ ກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ຕອນນີ້ຂ້ອຍກໍບັນທຶກໜ້າຈໍໄວ້ຢູ່ເນາະ ບັນທຶກໜ້າຈໍໄວ້ຢູ່ເນາະ. ເວລາທີ່ໄດ້ຂ້ອຍກໍເອົາລົງຢູທູບໃຫ້ທຸກຄົນເບິ່ງແຕ່ລະມື້ເນາະ ໃຜທີ່ໄດ້ຕິດຕາມທຸກຄົນເນາະ. ເສຍກໍຊິເອົາລົງໃຫ້ເບິ່ງເນາະ ວ່າເສຍຍ້ອນຫຍັງ ກຣາຟມັນເປັນແບບໃດ ເຮົາເທຣດໃນເທັກນິກໃດເນາະ ຖືວ່າເອົາເປັນບົດຮຽນທຸກຄົນເນາະ. ທຸກຄົນເຮົາຮຽນຮູ້ຈາກຄວາມຜິດພາດທຸກຄົນເນາະ ຜິດພາດໄດ້ເນາະ ແຕ່ວ່າເຮົາຕ້ອງຮຽນຮູ້ຈັກມັນເນາະ ບໍ່ໝາຍຄວາມວ່າຜິດພາດ ພາດຄືເກົ່າເນາະ ບໍ່ເອົາແບບນັ້ນທຸກຄົນເນາະ ບໍ່ເອົາເນາະ. ໂອເຄ ວິນທຸກຄົນເນາະ ເຫັນບໍ່ ໄປ 50 ເສຍເນາະ 100 ເສຍ 200 ເສຍ 400 ວິນ ເຫັນບໍ່ ມີກຳໄລເນາະ. ນີ້ຫຼັກການການເດີນເງິນຂອງຂ້ອຍທຸກຄົນເນາະ. ໂອເຄ ມາ ຈັດໄປ ເຮົາກໍຕ້ອງເບິ່ງງົບຂອງເຮົາເນາະ ວ່າເຮົາຈະບໍ່ພາດເກີນງົບເນາະ ຖ້າວ່າເຮົາພາດເກີນງົບກະເບິດທຸກຄົນເນາະ. ອໍເດີນີ້ຊື້ບາດໜຶ່ງເດີ ຊື້ບາດໜຶ່ງເນາະ ເຖິງແມ່ນວ່າມັນລົງມາບໍ່ຈຳທຸກຄົນເນາະ ມັນລົງມາບໍ່ຈຳ ແຕ່ວ່າໃນກໍລະນີທີ່ມັນລົງມາເນາະ ມັນຈະພັກໂຕ ລົງມາລະພັກໂຕເນາະ ມັນບໍ່ລົງມາແດງຫຼາຍໄມ້ເນາະ. ມາເບິ່ງນຳກັນເດີ ອໍເດີນີ້ວ່າມັນຈະພັກໂຕຂຽວໃຫ້ເຮົາໄດ້ບໍ່ເນາະ. ຕອນນີ້ກໍພັກໂຕຢູ່ເນາະ ເພາະວ່າຫຍັງ ມັນຫ່າງອອກຈາກສອງເສັ້ນໂຕນີ້ເນາະ. ຖ້າວ່າມັນໃກ້ເສັ້ນໂຕນີ້ ຄ່ອຍຕາມຂາຍລົງມາເລີຍເນາະ ແຕ່ວ່າອໍເດີນີ້ມັນຄ່ອນຂ້າງທີ່ຈະຫ່າງເນາະ. ສາມແດງ ຂຽວໜຶ່ງເນາະ ພັກໂຕທຸກຄົນເນາະ ພັກໂຕໃຫ້ເຮົາເນາະ. ໂອເຄ ງາມຫຼາຍ ໂອເຄ ງາມ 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 ງາມ. ໂອເຄ ວິນໄປທຸກຄົນເນາະ ວິນໄປ ວິນໄປ ກຳໄລມາເທົ່າໃດແລ້ວມື້ນີ້? ໂອເຄ ກຳໄລ 459 ທຸກຄົນເນາະ ຍັງບໍ່ຮອດ 500 ເນາະ. ໂອເຄ ໄປຕໍ່ ມາ ໄດ້ເສຍເຮົາກໍຍອມຮັບໄດ້ທຸກຄົນເນາະ ເຮົາຢາກໄດ້ກຳໄລຫຼາຍເດ້ເນາະ ເຮົາຍອມຮັບກັບສ່ຽງໄດ້ລະ. ໂອເຄ ມາ ອໍເດີນີ້ທຸກຄົນເນາະ ມາລຸ້ນໄປນຳກັນເນາະ. ໂອເຄ ອໍເດີນີ້ຊື້ບາດໜຶ່ງເດີ ມັນລົງມາຈຳແບບນີ້ ຊື້ເດີ ຊື້ ຊື້ ຊື້. ໂອ້ ເກືອບກົດບໍ່ອອກເນາະ ມັນລົງມາຈຳແລ້ວທຸກຄົນເນາະ. ຖ້າວ່າລັກສະນະແບບນີ້ເນາະ ມາເບິ່ງນຳກັນວ່າມັນຈະກັບຂຶ້ນໄປໄດ້ບໍ່ເນາະ. ເຫັນບໍ່ ຄືຍ້ອນຫຼັງຕົວນີ້ເນາະ ມັນຕິດຖານເລີຍແຫຼະເນາະ ສີ່ແທ່ງແບບພຽງກັນເລີຍເນາະທຸກຄົນເນາະ. ມາ ອໍເດີນີ້ ໂອ້ ງາມໆເລີຍທຸກຄົນເນາະ ມັນກະເລີ່ມທີ່ຈະສະຫຼັບຂຶ້ນໄປທຸກຄົນເນາະ. ສັງເກດເບິ່ງໄດ້ ຖ້າວ່າແທ່ງທຽນມັນພຽງກັນແບບນີ້ນີ້ ມັນບົ່ງບອກຖານແນວຮັບທີ່ຊັດເຈນທຸກຄົນເນາະ, ລົງມາແລ້ວບໍ່ສາມາດທີ່ຈະທະລຸລົງມາໄດ້ທຸກຄົນເນາະ. ໂອເຄ ງາມຫຼາຍລູກ. ໂອເຄ ວິນໄປ ວິນໄປ. ໂອເຄ ໄປຕໍ່ທຸກຄົນເນາະ ໄປຕໍ່ເດີເນາະ ຈົນກວ່າຈະໄດ້ຕາມເປົ້າ ຄືທີ່ຂ້ອຍເວົ້າເນາະ. ເພາະວ່າຮອບນີ້ຂ້ອຍຕັ້ງເປົ້າໄວ້ສູງເດ້ເນາະ ກຳໄລ 500 ຫຼຽນພຸ້ນເນາະ. ໂອເຄ ມາ ມາລຸ້ນມານຳກັນເນາະ ສຳລັບອໍເດີນີ້. ໂອ້ ແຮງຊື້ເລີ່ມເຂົ້າມາແຊກແລ້ວທຸກຄົນເນາະ, ແຮງຊື້ເລີ່ມເຂົ້າມາແຊກແລ້ວເດີເນາະ. ໂອ້ ອໍເດີນີ້ລັງເລໄປ ຊື້ບາດໜຶ່ງ. ໂອ້ ທຸກຄົນເນາະ ອໍເດີນີ້ຄວາມສ່ຽງສູງເດີ ຄວາມສ່ຽງສູງຢູ່. ທີ່ຈິງຖ້າວ່າມັນໃກ້ເສັ້ນຕົວນີ້ເດີເນາະ ຂ້ອຍຈະຂາຍເລີຍເນາະ, ມັນຂຶ້ນມາສອງເຂຍແບບນີ້. ແຕ່ວ່າອໍເດີນີ້ຮູ້ສຶກວ່າ ໂອ້ ແທ່ງທຽນນີ້ ມັນບົ່ງບອກວ່າແຮງຊື້ນີ້ຍັງເຂົ້າມາຫຼາຍເນາະ, ມັນມີໂອກາດທີ່ຈະຂຶ້ນໄປໃກ້ໆເສັ້ນຕົວນີ້ໄດ້ເນາະ, ອາດຈະຂຶ້ນໄປສາມຂຽວຄືຕົວນີ້ທຸກຄົນເນາະ. ເຫັນບໍ່? ສັງເກດເບິ່ງຍ້ອນຫຼັງເນາະ, ຖ້າວ່າມັນລົງມາຂຽວແລ້ວກະຂຽວອີກເນາະ, ແລ້ວກໍຂຶ້ນຂຽວອີກເນາະ, ຕົວນີ້ກໍຄືກັນເນາະ. ແຮງຊື້ຍັງຫຼາຍຢູ່ທຸກຄົນເນາະ, ແຮງຊື້ຍັງເຕັມຮ້ອຍເລີຍ. ປິດເຕັມແບບນີ້ນີ້ ເຂົາເອີ້ນວ່າເຕັມຮ້ອຍທຸກຄົນເນາະ. ຖ້າວ່າທາງເທິງເດີທຸກຄົນເດີເນາະ, ແທ່ງທຽນດ້ານເທິງຂອງແທ່ງທຽນຂຽວເນາະ ມັນບໍ່ມີໄສ້ເນາະ, ສະແດງວ່າແຮງຊື້ນີ້ເຕັມຮ້ອຍທຸກຄົນເນາະ. ແຮງຊື້ເຕັມຮ້ອຍ. ຖ້າວ່າມັນມີໄສ້ທາງລຸ່ມແບບນີ້ ເຂົາບໍ່ເອີ້ນວ່າແຮງຊື້ປານໃດທຸກຄົນເນາະ. ຖ້າວ່າມັນມີໄສ້ທາງພີ້ເນາະ ມັນຕ້ອງຈັ່ງຊີ້ເນາະທຸກຄົນເນາະ. ແຮງຊື້ບໍ່ເຕັມແບບນີ້ເນາະ, ເພາະວ່າທາງເທິງນີ້ ທາງເທິງບໍ່ມີໄສ້ນີ້ ແຮງຊື້ເຕັມຮ້ອຍ. ເອົາ ອໍເດີນີ້ທຸກຄົນເນາະ ລົງມາແດງຍາວແບບນີ້ ຊື້ອີກໄໝ? ຊື້ອີກໄໝເດີ. ໂອ້ ແຕ່ວ່າລົງມາແດງຍາວຂະໜາດທຸກຄົນເນາະ. ໂອ້ ມາລຸ້ນມານຳກັນວ່າມັນຈະສະຫຼັບໄດ້ບໍ່. ສັງເກດເບິ່ງຖານຍັງບໍ່ຈຳເດີ ຍັງບໍ່ຈຳ. ເອົາຊູມເບິ່ງໄກໆໄດ້ເນາະ. ອໍເດີນີ້ຢ້ານມັນພັກໂຕຂຽວທຸກຄົນເນາະ, ເພາະວ່າຫຍັງ ມັນລົງມາແດງແບບຍາວບາດດຽວເດີເນາະ. ແຕ່ຖາມວ່າແຮງຂາຍມາເຕັມຮ້ອຍບໍ່ເນາະ? ດຽວຊູມເບິ່ງເນາະ. ຖ້າວ່າມັນບໍ່ມີໄສ້ທາງລຸ່ມເນາະ ສະແດງວ່າແຮງຂາຍມາເຕັມຮ້ອຍເນາະ. ຂຽວກ່ອນລູກ ພັກໂຕ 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 ຂຽວ ຂຽວ ຂຽວ. ໂອເຄ ແຮງຂາຍນີ້ມາຫຼາຍຢູ່ເນາະ, ແຕ່ວ່າມັນລົງມາບາດດຽວແບບນີ້ນີ້ ໂອເຄ ມີໂອກາດທີ່ຈະຂຶ້ນໄປຂຽວໄດ້ເນາະ, ເພາະວ່າກ່ອນໜ້ານີ້ມັນເປັນແທ່ງທຽນນ້ອຍເດ້. ຖ້າວ່າມັນເປັນແດງນ້ອຍໆນີ້ ມີໂອກາດທີ່ຈະລົງມາສອງສາມແດງໄດ້ທຸກຄົນເນາະ, ມີໂອກາດທີ່ຈະລົງມາສອງສາມແດງໄດ້ເນາະ. 20 21 22 ໂອ້ ໂອເຄ 23 ເນາະ. ໂອເຄ ຫ້າໄມ້ຕິດທຸກຄົນເນາະ ຫ້າໄມ້ຕິດ. ແຕ່ບໍ່ຮູ້ວ່າຈະໄດ້ກ່ອງຂອງຂວັນບໍ່ເນາະ. ເອົາໄປໄມ້ໃຫຍ່ເດີ. ໂອເຄ ໂອເຄເນາະ ອໍເດີນີ້ຄ່ອຍຂາຍເດີ ອໍເດີນີ້ຄ່ອຍຂາຍເດີ. ບາດນີ້ນີ້ລອງຂາຍເບິ່ງບາດໜຶ່ງທຸກຄົນເນາະ. ມັນຂຶ້ນມາໃກ້ເສັ້ນສີສົ້ມໂຕນີ້ແລ້ວທຸກຄົນເນາະ. ມີໂອກາດທີ່ຈະຖືກແຮງຂາຍທຸບລົງມາເດີເນາະ. ໃຊ້ຄຳວ່າມີໂອກາດເນາະ ເພາະວ່າຫຍັງ? ຖ້າວ່າແຮງຊື້ມາຫຼາຍອີ່ຫຼີ ກໍມີໂອກາດທີ່ຈະທະລຸຂຶ້ນໄປເນາະ. ແຕ່ສ່ວນຫຼາຍມັນບໍ່ທະລຸໃດ໋ ມັນຂຶ້ນມາໃກ້ລະ ເຫັນບໍ່? ມັນຈະເປັນແທ່ງທຽນນ້ອຍເນາະ. ບໍ່ນ້ອຍມັນກໍກັບລົງມາອີກທຸກຄົນເນາະ. ມາເບິ່ງວ່າອໍເດີນີ້ມັນຈະເປັນຂຽວນ້ອຍບໍ່ ຫຼືວ່າຈະລົງມາແດງຍາວໆໃຫ້ເຮົາເນາະ. ເຫັນບໍ່ທຸກຄົນ ເຫັນບໍ່? ຖ້າວ່າມັນໃກ້ເສັ້ນໂຕນີ້ເດີເນາະ ມັນໃກ້ເສັ້ນໂຕນີ້ນີ້ ຂ້ອຍໝັ້ນໃຈເລີຍເນາະ. ໝັ້ນໃຈເລີຍ. ໂອເຄ ໂອເຄທຸກຄົນເນາະ ວິນມາຫົກໄມ້ຕິດແລ້ວຕອນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ຫຼັງຈາກທີ່ເຮົາພາດໄປ ເຫັນບໍ່? ເບິ່ງເງິນພາດໄປເນາະ ຊ່ວງຫຼັງມາເຂົ້າຕາມເຕັກນິກເນາະ ເຕັກນິກການວິເຄາະເລີຍເນາະ. ໂອເຄ ຕອນນີ້ທຸກຄົນເນາະ ຖ້າວ່າຮອດ 3,000 ຫຼຽນເດີເນາະ ບັນຊີຈິງຂ້ອຍຮອດ 3,000 ຫຼຽນ ສະແດງວ່າໄດ້ກຳໄລມາຮອດ 500 ເນາະ ຕອນນີ້ເນາະ. ໂອເຄ ທຸກຄົນເນາະ ອໍເດີນີ້ຄ່ອຍຂາຍເດີ ຄ່ອຍຂາຍລົງມາອີກ. ອໍເດີນີ້ເດີທຸກຄົນເດີ ຖ້າວ່າມັນທະລຸເສັ້ນສີສົ້ມຂຶ້ນໄປນີ້ ມັນມີໂອກາດທີ່ຈະຂຶ້ນໄປຂຽວຕໍ່ເນາະ. ແຕ່ວ່າຕອນນີ້ນີ້ ເຫັນບໍ່ ແທ່ງທຽນຂຽວຢູ່ລຸ່ມເນາະທຸກຄົນເນາະ ຂ້ອຍກໍເລີຍຕາມຂາຍເນາະ. ໂອ້ ແຕ່ວ່າມັນກາຍເປັນແທ່ງທຽນທີ່ ໂອ້ໂຫ ທະລຸຂຶ້ນໄປເລີຍທຸກຄົນເນາະ. ໂອ້ຍ ລື່ນສັງເກດເບິ່ງດີໆທຸກຄົນ ເຫັນບໍ່? ໃນເມື່ອມັນປ່ຽນແທ່ງທຽນປຶບເນາະ ມັນທະລຸຂຶ້ນໄປເນາະ. ເອົາລົງມາລູກ ຍັງວ່າບໍ່ໄດ້ເນາະ ລົງມາ. ເອົາ ເຊື່ອໝັ້ນ ແດງ ອຶບ ໂອ້ຍ ເຈ ໂອ້ ບໍ່ໄດ້ ບໍ່ໄດ້ ທຸກຄົນເນາະ ໄດ້ແຕ່ຫົກໄມ້ຕິດເນາະ ບໍ່ໄດ້ເຈັດໄມ້ຕິດຊ້ຳເນາະ. ໂອ້ ເສຍດາຍທຸກຄົນເນາະ ຂຶ້ນຂຽວອີກເນາະ. ໂອ້ຍ ເຈັບໃຈທຸກຄົນເນາະ ເຫັນບໍ່? ຄືທີ່ຂ້ອຍໄດ້ອະທິບາຍໄປເດີເນາະ ຖ້າວ່າມັນກາຍເສັ້ນໂຕນີ້ຂຶ້ນໄປ ເຫັນບໍ່? ເສັ້ນສີສົ້ມຂຶ້ນໄປແລ້ວ ມັນຈະຂຶ້ນໄປຂຽວເລີຍເນາະ. ມັນຂຶ້ນໄປຂຽວເລີຍເນາະ. ໂອເຄ ບໍ່ເປັນຫຍັງເນາະ ປັບເງິນ ມາ ອໍເດີນີ້. ໂອເຄທຸກຄົນ ອໍເດີນີ້ຂ້ອຍຕາມຊື້ເດີ ຕາມຊື້ອີກໄມ້ ຕາມຊື້ອີກໄມ້. ອໍເດີນີ້ເນາະ ລົງມາແດງຍາວຢູ່ ລົງມາແດງຍາວເນາະ. ໂອ້ໂຫ ໂອ້ໂຫ ທຸກຄົນເນາະ ແຮງຂາຍ. ໂອ້ ລືມສັງເກດເບິ່ງເນາະ. ໂອ້ໂຫ ທຸກຄົນຄິດວ່າມັນຈະບໍ່ທະລຸຖານທີ່ເປັນແນວຮັບໂຕນີ້ເນາະ ເຫັນບໍ່? ໄສ້ທຽນໂຕເກົ່າເນາະ. ໂອ້ ມັນກາຍລົງມາໜ້ອຍໜຶ່ງເນາະ ຂ້ອຍລືມຊູມເບິ່ງທຸກຄົນເນາະ. ໂອ້ ທະລຸລົງມາເນາະ. ໂອເຄທຸກຄົນເນາະ ປາດ ໂອເຄ ລົງມາແບບແດງຍາວເລີຍເນາະ. ໂອເຄ ບໍ່ເປັນຫຍັງ ໃຈຮ້ອນໂພດ ອໍເດີນີ້ໃຈຮ້ອນໂພດທຸກຄົນເນາະ ເຫັນບໍ່? ໃນເມື່ອມັນລົງມາແລ້ວ ແບບເຮົາລະຕາມຊື້ຂຶ້ນໄປສວນມັນ ເຫັນບໍ່? ຄືເປັນຫຍັງເຮົາຄືສວນລະເສຍອໍເດີນີ້ທຸກຄົນ? ອໍເດີກ່ອນໜ້ານີ້ຄືວິນເນາະ. ທຸກຄົນສັງເກດເບິ່ງແທ່ງທຽນມັນແຕກຕ່າງກັນເນາະ. ແທ່ງທຽນແດງໂຕນີ້ມັນບໍ່ຕິດກັບເສັ້ນໂຕນີ້ເນາະ ແຕ່ວ່າແທ່ງທຽນແດງໂຕນີ້ຍາວຄືກັນ ແຕ່ວ່າມັນຕິດເສັ້ນໂຕນີ້ເນາະ ມັນກໍເລີຍລົງມາຕໍ່ໄດ້ທຸກຄົນເນາະ. ໂອເຄ ເອົາ ຝາກເງິນ ຄົນເນາະ ອໍເດີນີ້ເດີ. ເອົາ ຕາມຊື້ເດີ ບາດນີ້ເດີ ຊື້ ຊື້ ຊື້. ອໍເດີນີ້ເອີ້ນຊ້າແດ່ເນາະ ໃຈຮ້ອນອີກລະເນາະ ໃຈຮ້ອນອີກລະ ຕາມຊື້ເດີ ອໍເດີນີ້. ຍັງສ່ຽງຢູ່ທຸກຄົນເນາະ ຍັງສ່ຽງຢູ່ເດີເນາະ. ໃນກໍລະນີທີ່ຂ້ອຍຕາມຊື້ເນາະ ຍັງສ່ຽງຢູ່ເດີເນາະ. ເພາະວ່າຫຍັງເນາະ ມັນຍັງບໍ່ບົ່ງບອກເລີຍເນາະວ່າແຮງຊື້ນີ້ຈະເຂົ້າມາເນາະ. ເພາະວ່າຫຍັງ ສອງເສັ້ນໂຕນີ້ຍັງຂະໜານກັນເດີເນາະ. ແຕ່ສາເຫດທີ່ວ່າຂ້ອຍຕາມຊື້ເນາະ ມັນເກີດມາສາມແດງທຸກຄົນເນາະ. ເຫັນບໍ່ ສາມແດງຂຽວໜຶ່ງໂຕນີ້ເນາະ ໂຕນີ້ລົງມາສາມແດງຂຽວໜຶ່ງ ໂຕນີ້ລົງມາສີ່ແດງ. ໂອ້ຍ ລົງມາສີ່ແດງເສີຍເນາະ ປາດໂທ້. ໂອ້ ທຸກຄົນເນາະ ເສຍດາຍເນາະ. ໂອ້ ໄດ້ກຳໄລຫຼາຍໄດ໋ເນາະ ເຮົາວິນໄປຮອດຫົກໄມ້ຕິດເນາະ. ຕອນນີ້ມາພາດຮອດສາມໄມ້ຕິດແລ້ວເນາະ. ໂອເຄ ອີກໄມ້ໜຶ່ງທຸກຄົນເນາະ ຖ້າວ່າອີກໄມ້ໜຶ່ງຂ້ອຍວິນນີ້ ອາດຈະໄດ້ຕາມເປົ້າເນາະ ອາດຈະໄດ້ຕາມເປົ້າ. ໂອເຄ ເພາະວ່າຕັ້ງເປົ້າໄວ້ສູງເດີ. ໂອເຄ ທຸກຄົນເນາະ ມາ ຖ້າງານທຸກຄົນເນາະ ດຽວຂ້ອຍຈະຂໍຕາມຊື້ອີກໄມ້ເນາະ. ໃນເມື່ອໄດ້ຊື້ແລ້ວກໍຂໍຊື້ໄປໃຫ້ສຸດຊະເນາະ. ໂອເຄ ເພາະວ່າຊ່ວງນີ້ທຸກຄົນເນາະ ມັນກໍອອກຕາມສີໄດ໋ ເຫັນບໍ່? ມັນຂຶ້ນມາຂຽວ ມັນກໍຂຶ້ນມາຂຽວຮອດສອງໄມ້ໂຕນີ້ເນາະ. ຖ້າວ່າມັນຫ່າງອອກຈາກເສັ້ນໂຕນີ້ແລ້ວເນາະ ເຮີ້ຍ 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 ຂຽວກ່ອນ ຂຽວກ່ອນເນາະ. ເວລາກໍ ເວລາພໍດີເບີດເລີຍທຸກຄົນເນາະ ເວລາພໍດີເບີດເລີຍເນາະ. ຕ້ອງປິດຂຽວແລ້ວລະເນາະ ເວລາເບີດແລ້ວເນາະ. ເຮົາກໍຊິໄປຕໍ່ກັບເວລາຍັງເຫຼືອບໍ່ຫຼາຍເດ້. ໂອ້ຍ ລົງມາແດງເສີຍ. ໂອ້ ຈັ່ງໃດມັນຊິໃຫ້ວິນຢູ່ວ່າໄມ້ສຸດທ້າຍນີ້? ອ້າວ ບໍ່ວິນຊ້ຳທຸກຄົນເນາະ. ນີ້ແຫຼະເນາະ ການສວນເທຣນເລີຍແຫຼະເນາະ. ໂອ້ ສວນເທຣນເລີຍແຫຼະເນາະທຸກຄົນເນາະ. ໂອເຄ ໂອ້ ສະແດງວ່າ ປໍ ທຸກຄົນເນາະ. ໄປອີກທຸກຄົນເນາະ ໄປອີກເນາະ ງົບເຮົາຍັງຢູ່ເນາະ ງົບເຮົາຍັງຢູ່. ເຮົາກໍຄູນເງິນໄປຕາມສະເຕັບເນາະ. ໂອເຄ ມາ ດຽວເຮົາເບິ່ງນຳກັນທຸກຄົນເນາະ ອໍເດີນີ້. ໂອເຄ ທຸກຄົນເນາະ ອໍເດີນີ້ແຮ່ງຊື້ມາຫຼາຍເນາະ ແຕ່ເຮົາຂາຍເດີ ຂາຍອໍເດີນີ້ເນາະ. ມັນຂຽວຂຶ້ນໄປຄ່ອນຂ້າງທີ່ຈະຍາວເລີຍເນາະ. ມາເບິ່ງນຳກັນເນາະ ອໍເດີນີ້ຕາມແດງແລ້ວເນາະ. ເພາະວ່າຫຍັງ ເຮົາຊື້ຂຶ້ນໄປແລ້ວມັນບໍ່ຂຶ້ນລະທຸກຄົນເນາະ. ຫຼັກການງ່າຍໆທຸກຄົນເນາະ ຖ້າວ່າທຸກຄົນຢາກເທຣດຕາມເສັ້ນໂຕນີ້ເດີເນາະ ຖ້າວ່າມັນຍັງຂະໜານກັນເດີ ມັນຍັງຂະໜານກັນໃກ້ໆແບບນີ້ນີ້ ຢ່າຟ້າວຕາມຊື້ເດັດຂາດທຸກຄົນເນາະ ຢ່າຟ້າວຕາມຊື້. ຖ້າວ່າມັນຕັດກັນແລ້ວມັນຫ່າງອອກຈາກກັນນີ້ ເຮົາສວນໄດ້ທຸກຄົນເນາະ ເຮົາສວນເທຣນໄດ້. ແຕ່ກໍລະນີແບບນີ້ນີ້ຫ້າມສວນເດັດຂາດເນາະ ເສັ້ນມັນຢູ່ໃກ້ແບບນີ້ເນາະ. ຂ້ອຍສວນໃຫ້ທຸກຄົນເບິ່ງແລ້ວເນາະ ພາດເນາະ ພາດຮອດສີ່ໄມ້ເນາະ ສວນໃຫ້ເບິ່ງເຫັນບໍ່ເນາະ. ພາດສີ່ໄມ້ເນາະ ໄມ້ທີຫ້າເຮົາຕາມວິນເນາະ ຕາມຂາຍລົງມາທຸກຄົນເນາະ. ໂອ້ ສະແດງວ່າໃຈຮ້ອນໂພດເນາະ ຂ້ອຍຕາມຊື້ໄວໂພດເນາະ. ທຸກຄົນເນາະ ໂອ້ ມື້ນີ້ກໍວິນມາຮອດຫົກໄມ້ຕິດເນາະ. ດຽວເບິ່ງກຳໄລເນາະ ທຸກຄົນເນາະ ຍັງອີກໄມ້ໜຶ່ງເດີເນາະ ຍັງອີກໄມ້ໜຶ່ງເນາະ. ເພາະວ່າຫຍັງເນາະ ເຫັນບໍ່ ບໍ່ຮອດ 3000 ຊ້ຳເນາະ ຍັງເຫຼືອ 12 ຫຼຽນເທົ່ານັ້ນເນາະ ຍັງເຫຼືອ 12 ຫຼຽນ. ມາ ອໍເດີນີ້ໄປອີກໄມ້ເນາະ. ໂອເຄທຸກຄົນ ຂ້ອຍຈະຂາຍອີກໄມ້ໜຶ່ງ ມາ ຂ້ອຍຈະຂາຍອີກໄມ້ໜຶ່ງເດີເນາະ ໃຫ້ໄດ້ຕາມຮອດ 3000 ຫຼຽນເນາະ ຈະພັກສຳລັບຮອບນີ້ເນາະ. ມາເບິ່ງນຳກັນເນາະ. ໂອ້ ເລີ່ມທີ່ຈະມີແຮງຊື້ທຸກຄົນເນາະ ແຕ່ວ່າມັນຍັງໄຊເວຢູ່ເດີເນາະ. ມັນຈະບໍ່ຂຶ້ນບາດດຽວທຸກຄົນເນາະ ມັນເປັນແທ່ງທຽນທີ່ສະຫຼັບກັນຢູ່ເນາະ. ແທ່ງທຽນສະຫຼັບກັນຢູ່ ຖ້າວ່າວິນໄມ້ນີ້ນີ້ ກຳໄລຮອບນີ້ນີ້ບອກເລີຍທຸກຄົນເນາະ ເຫັນບໍ່ ກຳໄລມື້ນີ້ນີ້ບວກມາຮອດ 600 ແລ້ວເນາະ. ວິນອໍເດີນີ້ອາດຈະຮອດ 700 ທຸກຄົນເນາະ. ກໍລະນີແບບນີ້ທຸກຄົນເນາະ ເຫັນບໍ່ ເຮົາໄປເດີນໄມ້ໃຫຍ່ໄດ໋ ເພາະວ່າຂ້ອຍໄດ້ບອກກັບທຸກຄົນແລ້ວເນາະ. ໂອເຄ ວິນເນາະ ສຽງດັງຟັງຊັດທຸກຄົນເນາະ ສຽງດັງຟັງຊັດເລີຍເນາະ. ໂອເຄ ສຸດຍອດທຸກຄົນເນາະ ຂ້ອຍເຮັດໄດ້ເນາະ. ກຳໄລຫຼາຍເນາະ ກຳໄລຫຼາຍ. ເງິນບໍ່ຄືນຊ້ຳ ດຽວຣີເຟຣຊເນາະ ຣີເຟຣຊໃຫ້ຮອດ 3000. ໂອເຄທຸກຄົນເນາະ ສຸດຍອດຫຼາຍ. ຮອບນີ້ຂ້ອຍໄດ້ເປີດກ່ອງຂອງຂວັນຫ້າໄມ້ຕິດເນາະ ເພາະວ່າເທຣດໄດ້ມື້ກີ້ນີ້ຫ້າໄມ້ຕິດເດ້ ຫົກໄມ້ເນາະ ວິນຮອດຫົກໄມ້ຕິດທຸກຄົນເນາະ ວິນຫົກໄມ້ຕິດມື້ກີ້ນີ້ເດ້. ໃຜທີ່ຢາກເປີດກ່ອງທຸກຄົນເນາະ ດຽວແປັບໜຶ່ງ. ໃຜທີ່ຢາກເປີດກ່ອງທຸກຄົນເນາະ ເຮົາຕ້ອງໄປໄມ້ລະ 10 ຫຼຽນເນາະ ແຕ່ວ່າຮອບນີ້ເດີທຸກຄົນເດີເນາະ ຂ້ອຍໄປໄມ້ລະ 50 ຫຼຽນເນາະ ເຫັນບໍ່? ເບິ່ງທີ່ປະຫວັດທຸກຄົນເນາະ ເບິ່ງທີ່ປະຫວັດເນາະ. ກຳໄລມາ ໂອ້ 707 ຫຼຽນ ງາມຫຼາຍເນາະ. ໄປໄມ້ລະ 50 ເນາະ ໄມ້ລະ 50 50 ເນາະ ກະເດີນຕາມສະເຕັບທຸກຄົນເນາະ ສະເຕັບການເດີນເງິນຂອງເຮົາເນາະ ມີກຳໄລມາເນາະ. ສຳລັບຮອບນີ້ນີ້ ບວກມາຄ່ອນຂ້າງທີ່ຈະ ເຮົາເບິ່ງທີ່ບັນຊີຈິງໄດ້ເລີຍທຸກຄົນເນາະ 3035 ເນາະ ສະແດງວ່າບວກມາ 535 ຫຼຽນເນາະ. ມາລຸ້ນກ່ອງຂອງຂວັນນຳກັນທຸກຄົນເນາະ ວ່າຈະໄດ້ຈັກຫຼຽນທຸກຄົນເນາະ ວ່າຈະໄດ້ຈັກຫຼຽນເນາະ. ໂອເຄທຸກຄົນເນາະ ທີມງານຂອງເຮົານີ້ມີຢູ່ປະມານ 20 ຄົນເນາະ ໃຫ້ທຸກຄົນພິມມາເນາະ ໃຫ້ທຸກຄົນພິມມາຈຳນວນທີ່ວ່າກ່ອງຂອງຂວັນນີ້ເນາະທຸກຄົນເດີເນາະ ວ່າຈຳນວນຈັກຫຼຽນເນາະ. ຖ້າໃຜທີ່ຕອບຖືກເດີທຸກຄົນເດີເນາະ ໃຜທີ່ຕອບຖືກເນາະ ຂ້ອຍຈະໃຫ້ຜູ້ນັ້ນເລີຍ ຂ້ອຍຈະໃຫ້ເລີຍເນາະ ກ່ອງຂອງຂວັນຈາກຫ້າໄມ້ຕິດທຸກຄົນເນາະ. ພິມມາເດີ ຄົນໜຶ່ງນີ້ພິມໄດ້ຕົວເລກດຽວ ຄົນໜຶ່ງພິມໄດ້ຕົວເລກດຽວ ວ່າຈະໄດ້ຈັກຫຼຽນທຸກຄົນເນາະ. ຖືວ່າແຈກເລີຍນະ ມື້ນີ້ກຳໄລຫຼາຍເດ້ເນາະ ຈັດເລີຍ. ຄົນໜຶ່ງເນາະ ພິມໄດ້ຕົວເລກດຽວທຸກຄົນເນາະ ຖືກຂອງໃຜເນາະ ໃຜທີ່ວ່າຕອບຖືກຂ້ອຍໃຫ້ເລີຍເນາະ ຂ້ອຍແຈກເລີຍເນາະ ສົ່ງ BX ID ມາເນາະ ຂ້ອຍໂອນຫຼຽນໃຫ້ເລີຍທຸກຄົນເນາະ ຖ້າວ່າທຸກຄົນຕອບຖືກເດີ. ໂອເຄທຸກຄົນເນາະ ດຽວນັບເບິ່ງກ່ອນເນາະ ທີມງານຢູ່ໃນຊູມນີ້ກະມີປະມານ 20 ຄົນເນາະ 21 ຄົນເນາະ ທີ່ວ່າເຂົ້າຮ່ວມທຸກຄົນເນາະ. ໂອເຄ ດຽວເຮົາມາເບິ່ງເນາະ ດຽວເຮົາມາເບິ່ງ. ໂອເຄ ເບິດແລ້ວບໍ່ທຸກຄົນ? ດຽວນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ປະມານ 15 ທຸກຄົນເນາະ. ຄົນໜຶ່ງນີ້ພິມໄດ້ຕົວເລກດຽວເດີທຸກຄົນເດີ ຖ້າວ່າພິມສອງຕົວເລກຖືກນີ້ ຂ້ອຍບໍ່ໃຫ້ເດີ ຂ້ອຍບໍ່ໃຫ້ເດີທຸກຄົນເດີ. ຖ້າວ່າຄົນໜຶ່ງພິມເນາະ ຂ້ອຍເຫັນເດ້ ເຫັນບໍ່ ມັນມີອີເມວເດ້ ມັນມີຊື່ເດ້ທຸກຄົນເນາະ. ທຸກຄົນຕ້ອງພິມຕົວເລກດຽວເນາະ ຖ້າວ່າໃຜທີ່ພິມສອງ ແຕ່ວ່າຕອບຖືກ ຂ້ອຍຈະບໍ່ໃຫ້. ໂອເຄເນາະ ເຂົ້າໃຈຕົງກັນສຳລັບກະຕິກາທຸກຄົນເນາະ ເປັນກິດຈະກຳເນາະ ເລັກໆນ້ອຍໆເນາະ. ມາ ດຽວມາລຸ້ນເບິ່ງນຳກັນວ່າຈະໄດ້ຈັກຫຼຽນທຸກຄົນເນາະ. ໂອ້ ທີມງານຕອບມານີ້ຄ່ອນຂ້າງທີ່ຈະ 30 ຫຼຽນ 12 ເນາະ 10 ເນາະ 13 11 ຫຼຽນ 16 ຫຼຽນ 10 8 ຫຼຽນເນາະ. ໂອ້ 8 ຫຼຽນ 25 ຫຼຽນກໍມີເນາະທຸກຄົນເນາະ 21 ເນາະ. ອໍ ພິມສອງອັນນີ້ບໍ່ໄດ້ເນາະທຸກຄົນເນາະ 12.0 5.0 ກໍມາເນາະ 22 ເນາະ. ໂອເຄທຸກຄົນເນາະ ດຽວເຮົາມາລຸ້ນເນາະ ນັບຖອຍຫຼັງນຳກັນເລີຍທຸກຄົນເນາະ ຖືວ່າເປັນການລຸ້ນເລີຍແຫຼະເນາະ. ໂອເຄ ມາ ສາມ ສອງ ໜຶ່ງ. ໂອ້ ຍັງບໍ່ແມ່ນທຸກຄົນເນາະ ດຽວເຊັກອິນກ່ອນແປັບໜຶ່ງເນາະ. ໂອເຄ ລຸ້ນກ່ອນແປັບໜຶ່ງ ມາ. ໂອເຄ ເອົາຈິງລະທຸກຄົນເນາະ. ໂອເຄ ເປີດອອກມາໄດ້ 5 ຫຼຽນນີ້ ໂອ້ ຫ້າເລີຍທຸກຄົນເນາະ. ເຮົາເທຣດໄດ້ກຳໄລບັກຫຼາຍໆເນາະ ເປີດມາໄດ້ 5 ຫຼຽນນີ້ ຫ້າເລີຍ ເຮົາໄປໄມ້ລະ 50 ພຸ້ນ. ສາມ ສອງ ໜຶ່ງ ໂອເຄ 12.7 USDT ທຸກຄົນເນາະ 12.7 USDT ເນາະ ສຳລັບຮອບນີ້ເນາະ. ໂອເຄ ດຽວມາເບິ່ງເນາະວ່າໃຜເປັນຄົນໂຊກດີເນາະ ໃຜຊິຕອບຖືກທຸກຄົນເນາະ. ໃຜໄດ້ເປັນຜູ້ໂຊກດີ ດຽວມາເລີນເບິ່ງກ່ອນ ດຽວມາເລີນເບິ່ງກ່ອນ. ຕຶງ ຕຶງ ດິວ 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 ເອົ້າ ບໍ່ມີຊ້ຳທຸກຄົນເນາະ. 12.7 ບໍ່ມີ. ໂອ້ ມີແຕ່ຄົນບອກ 12 ຫຼຽນ ໃກ້ຄຽງ ໃກ້ຄຽງເນາະ. ສະຫຼຸບແລ້ວທຸກຄົນເນາະ ໂອ້ ບໍ່ໄດ້ແຈກສາມຮອບນີ້ເນາະ. ໂອ້ຍ ກຳໄລເນາະ ກະໄດ້ຫຼາຍເນາະ ເງິນລາງວັນກະ ກ່ອງໂບນັດກະໄດ້ອີກເນາະ ສະແດງວ່າຂ້ອຍເອົາຄົນດຽວທຸກຄົນເນາະ. ແຕ່ວ່າໃຫ້ທຸກຄົນລໍຖ້າ ລໍຖ້າກິດຈະກຳໃນຊ່ອງຢູທູບເດີທຸກຄົນເດີເນາະ ທີ່ຂ້ອຍໄດ້ແຈ້ງໄປເນາະ ດຽວຈະມີກິດຈະກຳມາແຈກທຸກຄົນເນາະ. ກຳລັງຄິດຢູ່ເນາະທຸກຄົນເນາະ ວ່າຈະເປັນກິດຈະກຳອີ່ຫຍັງເນາະ ຜູ້ຕິດຕາມຄົບ 2000 ເນາະ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເດີທຸກຄົນເດີເນາະ. ສຳລັບຮອບນີ້ນີ້ ໂອ້ຍ ທຸກຄົນເນາະ ໂອ້ ມັນມາເລີຍເນາະ ກຳໄລຫຼາຍມື້ນີ້ ກຳໄລຫຼາຍເນາະ. ສະຫຼຸບນີ້ກຳໄລມາ 500 ປາຍ ສຳລັບຮອບນີ້ເນາະ. ໂອເຄທຸກຄົນເນາະ ສຳລັບມື້ນີ້ເນາະ ຖືວ່າຂອບໃຈທຸກຄົນເນາະ. ໂອ້ ຂອບໃຈອາຈານທີ່ວ່າແບ່ງປັນໃຫ້ເດີ. ໂອເຄ ຂອບໃຈສຳລັບຄວາມຮູ້ເນາະ. ໂອເຄ ຍິນດີທຸກຄົນເນາະ ຂ້ອຍພ້ອມທີ່ຈະແບ່ງປັນເນາະ. ເພາະວ່າຫຍັງ ໃນການທີ່ເຮົາເຂົ້າມາລົງທຶນທຸກຄົນເນາະ ຜູ້ທີ່ມີຄວາມຮູ້ ມີປະສົບການມາແຊ ມາແບ່ງປັນຂອງເຮົານີ້ ໂອ້ ຖືວ່າເປັນການດີເລີຍເນາະ. ຂ້ອຍແຮ່ງມັກເລີຍເນາະ ຂ້ອຍກະໄດ້ຄວາມຮູ້ຈາກອາຈານເພິ່ນເນາະ ທີ່ວ່າມີປະສົບການ ເພິ່ນມາແຊ ເພິ່ນມາແບ່ງປັນເນາະ. ໃນເມື່ອຂ້ອຍໄດ້ຮູ້ແລ້ວເນາະ ຂ້ອຍມີປະສົບການ ຂ້ອຍກະເອົາມາແບ່ງປັນໃຫ້ສຳລັບທີມງານມືໃໝ່ທຸກຄົນເນາະ. ກະໃຫ້ຕັ້ງໃຈສຶກສາເນາະ ທຸກໆການລົງທຶນມັນກະມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເນາະ ນຳເງິນເຂົ້າມາລົງທຶນທຸກຄົນເນາະ. ໂອເຄ ທຸກຄົນເນາະ ສຳລັບມື້ນີ້ທຸກຄົນ ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສານຳກັນເນາະ. ມື້ອື່ນເດີ ໂມງເກົ່າໂມງເດີມເນາະ. ມື້ນີ້ກະເວລາກາຍມາເນາະ ວ່າສຸດຍອດຫຼາຍເນາະມື້ນີ້. ໂອເຄ ທຸກຄົນເນາະ ສຳລັບມື້ນີ້ເນາະ ຖືວ່າເອົາປະມານນີ້ເນາະ. ເອົາໄວ້ມື້ອື່ນເດີທຸກຄົນເດີ. ບາຍບາຍ ມື້ນີ້ໝານໆ ຝັນດີເດີ.